ສະບາຍດີ ສະຫວັດດີຄັບ. ມື້ນີ້ບ່າວເສັງພາຂຶ້ນເຂົາຄືເກົ່າພີ່ນ້ອງ. ຢ່າງທີ່ບ່າວເສັງເຄີຍໃຫ້ຟັງເນາະ, ບ້ານເຮົາກະສ່ວນມາກກະຈະເປັນພູເຂົານະ ພູເຂົານະຄັບ. ອອກຈາກບ້ານຈາກເຮືອນ ໄປໄຮ່ໄປສວນໄປນາ ກໍຂຶ້ນເຂົາກ່ອນໜ້ອຍໜຶ່ງນະຄັບ. ອັນນີ້ກໍພາຂຶ້ນເຂົາອີກກ່ອນພີ່ນ້ອງ. ພຸ້ນນະພີ່ນ້ອງເອີຍ ເປົ້າໝາຍເບິ່ງບໍ່ເຫັນ ໄກແຮງ ເມື່ອຍຫຼາຍ. ອັນນີ້ກໍເປັນສວນເງາະນະຄັບ ສວນເງາະ ສວນເງາະຂອງເຂົາເຈົ້າເນາະ ໃນໝູ່ບ້ານເຮົາ ບໍ່ກວ້າງ ນິດດຽວນະຄັບນະ. ພຸ້ນລະ ບ້ານບ່າວເສັງ ຍ່າງມາແຕ່ພຸ້ນ ຂີ່ລົດມາ ຈອດຢູ່ຫ້ວຍ ກໍເລີຍຍ່າງຂຶ້ນມາເຂົາກ່ອນນະ. ບັກຫຸ່ງ ບັກຫຸ່ງ ອັນນີ້ກະເຂົາເຈົ້າເຮັດໄຮ່ເຂົ້າຢູ່ຂ້າງບົນພຸ້ນລະພີ່ນ້ອງເອີຍ ໄຮ່ເຂົ້າ. ແຕ່ວ່າຜົມກະໄປລ້ຽງງົວເນາະ ລ້ຽງງົວ ປ່ອຍຕາມທຳມະຊາດນະຄັບ ຕາມປ່າອ່ອນໆ ເຂົາເຈົ້າກ່ຽວເຂົ້າກ່ຽວນ້ຳແລ້ວກະເອົາງົວໄປປ່ອຍໃຫ້ມັນກິນຫຍ້າ ກໍເລີຍຄ່ອນຂ້າງຈະເມື່ອຍແດ່ນະ. ອັນນີ້ເຂົາເຈົ້າເຮັດຕັດຫຍ້າເພື່ອຂັບລົດຈັກ ຫຼືວ່າລົດມໍເຕີໄຊນັ້ນເອງ ທ່ຽວຂຶ້ນທ່ຽວລົງເນາະ. ລົດຊິ່ງລົດອີແຕນໄປບໍ່ໄດ້ເດີ ໜ້າຝົນກໍມີແຕ່ຍ່າງພີ່ນ້ອງນະຄັບ. ເອົາ ມາເດີນທາງນຳກັນ ເມື່ອຍຫຼາຍ 3 ຊົ່ວໂມງນະ 3 ຊົ່ວໂມງ. ຕອນນີ້ກະ 9 ໂມງເຊົ້າແລ້ວພີ່ນ້ອງເອີຍ. ບັນຍາກາດເມື່ອຄືນນີ້ນະພີ່ນ້ອງເອີຍ ໜາວ ເຂົ້າໜ້າໜາວເລີຍເນາະ ໜາວເດີນະ. ເມື່ອຄືນກໍໄດ້ ໂອ້ ຫົ່ມຜ້າສອງຜືນພຸ້ນ ຫົ່ມຜ້າສອງຜືນ. ຝົນຕົກແດ່ເມື່ອຄືນນີ້ ຝົນຕົກນຳແດ່ນະຄັບ. ໝ່ອງນີ້ເອົາໄຄແດ່ ໝ່ອງພຽງ ຫຼັງຈາກນີ້ໄປກະຂຶ້ນພູ ຂຶ້ນພູ ຂຶ້ນເຂົາພີ່ນ້ອງເອີຍ. ເມື່ອຍເນາະ ລຳບາກ ລຳບາກຢູ່ ແຕ່ວ່າເຮົາຄຸ້ນເຄີຍກັບເສັ້ນທາງແລ້ວກະຍ່າງບ່ອຍຍ່າງດຸຫຼາຍກະຮູ້ສຶກວ່າກະພໍໄປໄດ້ຢູ່ເດ້ເນາະ. ໜ້າຝົນກະໜ້າໜາວຕໍ່ເຂົ້າມາແລ້ວ ໜ້າໜາວໄຄແດ່ພີ່ນ້ອງເນາະ. ຍ່າງຂຶ້ນພູຂຶ້ນເຂົາບໍ່ຄ່ອຍເມື່ອຍ ເມື່ອຍກໍພັກແປັບໜຶ່ງກໍຫາຍແລ້ວນະ. ແມ່ນໜ້າຮ້ອນ ໂອ້ຍ ພີ່ນ້ອງ ລຳບາກແຮງ ຫິວເຂົ້າຫິວນ້ຳເດ້ນະ. ເບິ່ງນີ້ ຮອຍລົດ ເປັນສອງເລນພີ່ນ້ອງ ສອງເລນເນາະ. ໜ້າຝົນກໍປະມານນີ້ພີ່ນ້ອງເອີຍ ສອງເລນ ຜູ້ໃດບໍ່ເກັ່ງຂີ່ມາບໍ່ໄດ້ເດີນະ. ຜົມເອງກະຂີ່ມາສະເພາະບໍ່ມີຝົນເນາະ ບໍ່ມີຝົນນະຄັບ. ຊ່ວງນີ້ບໍ່ມີຝົນແລ້ວ ມັນນ້ຳໝອກເນາະ ໝອກລົງໜາວຫຼາຍ. ໝອກລົງກະເຮັດໃຫ້ຖະໜົນປຽກມື່ນພີ່ນ້ອງເນາະ. ນີ້ເປັນກ້ວຍເດີ ສວນກ້ວຍເນາະ ເຂົາເຈົ້າກຳລັງປູກ ຫຼັງຈາກເກັບກ່ຽວເຂົ້າໂພດແລ້ວ ກ້ວຍນ້ຳວ້າກຳລັງຂຶ້ນແມ່ນໝົດພີ່ນ້ອງ. ຂ້າງບົນພີ້ລະພີ່ນ້ອງເອີຍ ເປົ້າໝາຍບ່າວເສັງພຸ້ນລະ. ໄປເດີນທາງນຳກັນວ່າເສັ້ນທາງມັນຈະສູງຊັນສ່ຳໃດເນາະ. ເລີ່ມແລ້ວເດ້ບັດນີ້ນະ ມາ ເລີ່ມຂຶ້ນນຳກັນແລ້ວບັດນີ້. ໂອ້ຍ ພີ່ນ້ອງເອີຍ ເມື່ອຍ ເມື່ອຍ ເມື່ອຍນະຄັບ. ບໍ່ຢາກລ້ຽງກະມີຄວາມຈຳເປັນເນາະ ລ້ຽງສັດ ເຮົາບໍ່ມີຄັງ ປ່ອຍຕາມທຳມະຊາດກໍຕ້ອງຂຶ້ນພູຂຶ້ນເຂົາ ພີ່ນ້ອງເອີຍ. ຂຶ້ນພູຂຶ້ນເຂົາແບບນີ້ລະ ຍ່າງຂຶ້ນພູແບບນີ້ ພຸ້ນລະ 3 ຊົ່ວໂມງພຸ້ນລະພີ່ນ້ອງ. ຜູ້ໃດບໍ່ເກັ່ງນີ້ຍ່າງມາບໍ່ໄດ້ເດີ ເພາະວ່າເປັນດິນຜົງເນາະ ດິນຜົງດິນອ່ອນ ຂັບລົດມາກະຄ່ອນຂ້າງຈະອັນຕະລາຍຢູ່ເນາະ. ຜູ້ໃດເກັ່ງໆກໍໄດ້ ໄປໄດ້ຢູ່ ແຕ່ວ່າປະຄອງໄປນຳ ເອົາຂາລົງສອງຂ້າງ ປະຄອງລົດໄປນຳ ໄຄກວ່າຍ່າງວ່າຊັ້ນເຖາະເນາະ. ເບິ່ງແມ່ ເອີຍ ໂທ້ ອັນນີ້ເຂົາເຈົ້າກໍຂີ່ລົດມາໄດ້ ນີ້ເປັນຫີນເດ້ນີ້ ຫີນ ມື່ນ ໂອ້ຍ ຂ້ອຍຍອມແລ້ວເດີພີ່ນ້ອງເອີຍ ແບບນີ້ ຍອມ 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 ຍ່າງເອົາດີກ່ອນ ເມື່ອຍກໍອົດເອົາພີ່ນ້ອງເນາະ. ເອົາ ລະວັງຍ່າງໄປຍ່າງມາພີ່ນ້ອງ ກະຫຼຽວເຫັນຕົ້ນໝາກຫຸ່ງສຸກກໍມີພີ່ນ້ອງພຸ້ນ. ໂອ້ຍ ໝາກຫຸ່ງສຸກກໍມີ ນັ້ນໆໆໆ ດຽວເຮົາຊິລອຍໄປເອົາກ່ອນ. ນັ້ນ ໝາກຫຸ່ງສຸກພີ່ນ້ອງ ພໍດີແລ້ວ ກຳລັງຫິວຢູ່ພີ່ນ້ອງເອີຍ ດຽວຊິເອົາມາກິນກ່ອນເດີ. ລັກກ່ອນ ລັກກ່ອນ ຂະໂມຍກ່ອນ ຂໍນຳເດີ ຂໍນຳເດີ ເຈົ້າຂອງສວນ ຢ່າຮ້າຍເດີ. ເບິ່ງແດ່ພີ່ນ້ອງເອີຍ ທາງເປັນຮ່ອງ ເປັນຄັນຄູແບບນີ້ເລີຍບາດນີ້ ມື່ນຄັກເດ້ນີ້. ຂະໜາດຍ່າງກໍຍັງມື່ນເນາະ ຮະ ເພາະວ່າດິນແຊະ ດິນອ່ອນ ດິນຜົງນະ. ຍ່າງນຳກັນພີ່ນ້ອງ. ເຫັນບໍ່ ໝາກຫຸ່ງ ໂອ້ຍ ໝາກຫຸ່ງປ່າ ໝາກຫຸ່ງປ່າໃກ້ສຸກແລ້ວ ນີ້ ເຮີມແລ້ວເດ້ນີ້ເດ້ ເຮີມແລ້ວເນາະ. ດຽວຂາກັບມາກ່ອນເດີ. ໝາກຫຸ່ງປ່າກໍມີ ກະຂອບຄຸນຫຼາຍໆເດີ ຂອບໃຈຫຼາຍໆສຳລັບພີ່ໆທຸກຄົນທີ່ເຂົ້າມາຕິດຕາມ ເຂົ້າມາຊົມຄລິບບ່າວເສັງນະຄັບ. ບ່າວເສັງກະເນື່ອງຈາກວ່າເນາະ ຄາເອົານ້ອງຢູ່ນະຄັບ ບໍ່ຄ່ອຍມີເວລາໄປໄລຟ໌ສົດນຳເພິ່ນນະ. ແຕ່ວ່າຜູ້ໃດເຂົ້າມາຫຼັງບ້ານບ່າວເສັງ ແລ້ວກະບ່າວເສັງກະເຂົ້າໄປຢາມທຸກຫຼັງຄາເຮືອນນະຄັບ ທີ່ເຂົ້າມາຢາມບ່າວເສັງເດີນະຄັບນະ. ຂອບຄຸນຫຼາຍໆຄັບ ທີ່ໃຫ້ກຳລັງໃຈບ່າວເສັງນະຄັບ.